ນີ້ມັນເຂົ້າທາງນີ້ ຢ່າເຂົ້າທາງນີ້ ຈະໄດ້ເຂົ້າໄຂ່ຕົວນີ້ ອອກພຸ້ນ ຢ້ານຄົນເຫັນ. ແມ່ນຫຍັງແມ່? ຄົນລັກເຂົ້າ. ຈັງຫວະ ເອົາໄປຊ່ອງຊອກ ຜູ້ເຂົາເອົາປາກຂ້າງ ຈ່ອຍມາທາງ ເຂົ້າໄປ ມາທາງ ເຂົາກໍຊິຮູ້ເນາະ ບັກຈ່ອຍຍ່າງມາແຕ່ພຸ້ນ ເຂົາເຫັນບັກຈ່ອຍແລ້ວເຂົາປົບຕຳເບິ່ງ. ຢາຍເປັນມາທາງຂ້ອຍ ຂ້ອຍນອນແລ້ວ ໄປຊິວຈ້ະ ເຂົາປະຢູ່ນີ້ເນາະ ຢູ່ທາງພຸ້ນ ຢູ່ນອກພຸ້ນ. ພຸ້ນ ເຂົາເຫັນໂທລະສັບຈ່ອຍມາແຕ່ພຸ້ນ ມັນຍ່າງມາແຕ່ ຢ້ານໄດ້ຍິນສຽງໂທລະສັບອັນນັ້ນນະ ມັນເປີດເພງ. ເຂົາສັ່ງທະນາຄານຢູ່ເສືອ ເຮັດເຂົາລັກເຂົ້າໄປແລ້ວ. ໂອ້ ທະນາຄານເຮັດອັນນັ້ນເສືອ ເຮັດປັ່ນເປັດປັ່ນກົວເສືອ. ໂອ້ຍ ຄົນລັກແທ້ ຄົນຈະລັກມັນຈະຢູ່ ມັນຈະໄວ້ຫຍັງ ໂຍມອອກໄປຕັ້ງກອງຫຍັງ ໄປເລີຍ. ຢ້ານເຮົາມາທັນແລ້ວກໍປະ. ຢ້ານມາທັນແລ້ວເຂົາປະ. ປະຕູເຂົາສັ່ງທະນາຄານເສືອ ໃຜຈະເອົາໄປກອງໄວ້ ໂຈມອອກໄປເລີຍແຫຼະ. ບໍ່ຍາກເນາະ ບາດດຽວໂລດ. ເອັດ ຕອນນັ້ນນະ. ນີ້ມັນເຂົ້າທາງນີ້ ຢ່າເຂົ້າທາງນີ້ ຈະໄດ້ເຂົ້າໄຂ່ຕົວນີ້ ອອກພຸ້ນ ຢ້ານຄົນເຫັນ. ແມ່ນຫຍັງແມ່? ຄົນລັກເຂົ້າ. ຈັງຫວະ ເອົາໄປຊ່ອງຊອກ ຜູ້ເຂົາເອົາປາກຂ້າງ ຈ່ອຍມາທາງ ເຂົ້າໄປ ມາທາງ ເຂົາກໍຊິຮູ້ເນາະ ບັກຈ່ອຍຍ່າງມາແຕ່ພຸ້ນ ເຂົາເຫັນບັກຈ່ອຍແລ້ວເຂົາປົບຕຳເບິ່ງ. ຢາຍເປັນມາທາງຂ້ອຍ ຂ້ອຍນອນແລ້ວ ໄປຊິວຈ້ະ ເຂົາປະຢູ່ນີ້ເນາະ ຢູ່ທາງພຸ້ນ ຢູ່ນອກພຸ້ນ. ພຸ້ນ ເຂົາເຫັນໂທລະສັບຈ່ອຍມາແຕ່ພຸ້ນ ມັນຍ່າງມາແຕ່ ຢ້ານໄດ້ຍິນສຽງໂທລະສັບອັນນັ້ນນະ ມັນເປີດເພງ. ເຂົາສັ່ງທະນາຄານຢູ່ເສືອ ເຮັດເຂົາລັກເຂົ້າໄປແລ້ວ. ໂອ້ ທະນາຄານເຮັດອັນນັ້ນເສືອ ເຮັດປັ່ນເປັດປັ່ນກົວເສືອ. ໂອ້ຍ ຄົນລັກແທ້ ຄົນຈະລັກມັນຈະຢູ່ ມັນຈະໄວ້ຫຍັງ ໂຍມອອກໄປຕັ້ງກອງຫຍັງ ໄປເລີຍ. ຢ້ານເຮົາມາທັນແລ້ວກໍປະ. ຢ້ານມາທັນແລ້ວເຂົາປະ. ປະຕູເຂົາສັ່ງທະນາຄານເສືອ ໃຜຈະເອົາໄປກອງໄວ້ ໂຈມອອກໄປເລີຍແຫຼະ. ເຂົາເອົາ ເຂົາສັ່ງທະນາຄານເຮັດ ເຫັນປັ່ນປ່ວນເຈົ້າ ດູສົບໄປເລີຍ ເຂົາຊິງັດບໍ່ໄດ້ເຈົ້າ. ເອົ້າ ບາດນີ້ເນາະ ສະໄຕລ໌ຖ້ວຍເດ້ ບາດນີ້ກໍເລີຍ ບໍ່ໄດ້ກິນນ້ຳເປັນເລີຍແຫຼະ. ບີບ ຄົດມັນເຂົ້າກັນ. ດຶງໄປສະກ່ອນຈັກເກາະ ດຶງມາພີ້ກ່ອນຈັກເກາະນະ. ນີ້ໜ້າຈະເປັນນ້ອງອີນີ້ເນາະ. ທີແລກ ອັນເນາະ ບໍ່ມີເຫຼົ້າຄືໝູ່ ມີເຫຼົ້າມີຫຍັງໃສ່ຄືເນາະ ສະບາຍ. ອັນເອົາໄວ້ໃນເຮືອນ ມີເຫຼົ້າກໍຍັງໃສ່ກະແຈຖອກໄວ້ ເຮົາໃສ່ກະສອບໄວ້ທີ່ກອງໄວ້ເດ້ ບໍ່ໄດ້ມີເຫຼົ້າເຂົ້າ. ເຂົ້າທາງນີ້ ທາງນີ້ຄືແຈ້ງບໍ່ແຈ້ງ ກາເສີຍ ບໍ່ເວົ້າລາວບໍ່ຫຼາຍເທື່ອແລ້ວເນາະ. ເງິນຕະກີ້ເຂົາຍັງເອົາ ເງິນຢູ່ໃນຫ້ອງນອນ ຕ້ອງມີແຕ່ໃນກະປຸກໝູ່ທັບເອົາຈົນໝົດ ຕະກີ້ກໍໄດ້ ເຜີໜ້ອຍໜຶ່ງບໍ່ໄດ້. ທາງເລີຍກາເສີຍ ໂອ້ ແຄມທາງແລ້ວກໍເຂົາແຮ່ງກ້າ. ມັນຫຼາຍເດ້ ຄົນວິວແລ້ວເຂົາບໍ່ສົນໃຈ ມັນແມ່ນໄດເກີນ ເຂົາເອົາໄປບໍ່ສົນໃຈ ເຂົາຄິດວ່າຄົນໃນເຮືອນເນາະ ຄັນເຫັນກໍໄດ້ ເນາະ ໄປບໍ່ສົນໃຈ. ຖ້ວຍ ຢູ່ເຮືອນຢູ່ບໍ່ ຖ້ວຍ? ຢູ່ ຢູ່. ມັນນອນຢູ່ໃນຫ້ອງ. ແລ້ວບຸນນີ້ກໍໃຫ້ເຂົາວ່າສົ່ງມາຢູ່ພີ້ນະ. ມາຢູ່ໄດ້ ຊຸມເຮົານອນພຸ້ນກໍໄດ້ເນາະ. ໃຫ້ວ່າສົ່ງໄປນີ້ມາພີ້. ມາຄືເກົ່າແຫຼະ ໄອ້ໜ້ອຍນັ້ນນະ ບັງນະ. ທ່ານວ່າບໍ່ຢູ່. ມັນບໍ່ໄດ້ໃຫ້ ມັນເຊົາແລ້ວເນາະ. ມັນກໍເລີ່ມໃຫຍ່ແລ້ວເດ້. ມັນກໍໄດ້ເດືອນສອງເດືອນແລ້ວ ມັນກໍໄດ້. ຕະກີ້ມັນຍັງນ້ອຍຢູ່. ຍັງເດືອນ ຍັງບໍ່ຮອດເດືອນ. ແລ້ວບຸນແລ້ວກະ ແລ້ວບຸນຮຽບຮ້ອຍແລ້ວ ເຮົາຊິມາຢູ່ເຮືອນຫຼັງນັ້ນ ມັນວ່າ ມາຢູ່ນຳອ້າຍຈ້ອຍ ອ້າຍຈ້ອຍນອນຜູ້ດຽວ ມັນວ່າ. ຄືວ່າເຂົ້ານ້ຳມັນ ມັນວ່າບໍ່ເຫັນຄົນແລ່ນ ມັນຍ່າງມາໂລດ ເຫັນກະສອບເຂົ້າ. ອ້າວ ໃຜເອົາກະສອບເຂົ້າ ຂ້ອຍມັນກະແລ່ນໄປຫານາຍສາວ ນາຍສາວ ໃຜແບກກະສອບເຂົ້າຂ້ອຍອອກວ່າຢູ່ນອກ. ມັນຫຼິ້ນໂທລະສັບ ກໍບໍ່ຫຼິ້ນໂທລະສັບນະເຫັນ. ເອີ ເປີດເພງເດ້ ມັນເປີດເພງ ສາຍຈ້ອຍເປີດເພງຍ່າງມາ ເປີດເພງຍ່າງ ກົ້ມເລີຍ. ບໍ່ ຄັນບໍ່ເປີດເພງກະ ເປີດເພງຕະຫຼອດ. ລົດຢ້ານປົບມັນກະ ເອີ ເຈົ້າບໍ່ຄືຈອດ ຈອດຢູ່ນີ້ແຫຼະ ເຮົາບອກວ່າຕອນເຮົາມາລາຍໄກ່ນະ ມັນເອົາເຂົ້າແມ່ລົດຈັກ ບໍ່ ບໍ່ ລັອກຄໍແລ້ວມັນວ່າ ໃຜຊິເອົາ ລັອກຄໍ ແລ້ວ ໂອ້ຍ ຢ້ານກັນລັອກຄໍ ມັນຢັນມາດຽວ ເອີ ລັອກຄໍເຂົາຢັນມາດຽວ ເຮົາວ່າເອົາເຂົ້າແມ່ລົດຈັກ ລັອກຄໍແລ້ວ. ຊີ້ນະ ມັນລົດແຄມທາງ ຈັກໃຜຈັກຢາ ວຶນວັນວຶນວັນຢູ່. ເອົາແກ່ໄປກ່ອນ ຮະ ບໍ່ຕົວແລ້ວໃຫ້ ໄປຊະ ເຮົາອອກກ່ອນນະແມ່. ເອີ ໄປ ອອກກ່ອນ ໄປລົບ. ເອົາແລ້ວ ຊິໄປເຫັນແລ້ວນະ. ເອົາ ພີ່ນ້ອງເນາະ ທັກທາຍສະບາຍດີແມ່ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ ພົບພໍ້ກັນອີກແລ້ວເນາະ ມື້ເຊົ້ານີ້ ຕໍ່ຄລິບຕັ້ງແຕ່ຄືນນີ້ພຸ້ນແຫຼະ ພີ່ນ້ອງເອີຍ. ເມື່ອຄືນນີ້ກໍເກີດຊຸນລະມຸນວຸ່ນວາຍຂຶ້ນເນາະ ຍອກຂຶ້ນບໍ່? ມັນສຸດທ້າຍເລີຍເດ້. ເອົ້າ ອຶບ ໂອເຄ ເອົາ ສາມາ ສາມາ ເຊັນທຸຍ. ຕອນນັ້ນຝັນຫຼຸດເນາະ ໄຫຼກາງເຕັນພີ່ນ້ອງ ບາດນີ້ກາງແລ້ວ ມາແລ້ວຍັງຫາມ ຕອນນັ້ນມັນບໍ່ຮຽບຮ້ອຍກະ ທາງໃດ ເລາະມາບໍ່? ເອີ ຕົວນີ້ກ່ອນ ກາງນີ້ ຕິດນີ້ກ່ອນ. ນ້ອງຈ້ອຍຍັງທັນໄດ້ຕື່ນບໍ່? ມັນຍັງເຊົ້າຢູ່ພີ່ນ້ອງເນາະ 6 ໂມງ. ນີ້ລະ ແລ້ວບອກຊົງຈຳເດີ ຈັ່ງຫຼຸດ. ໜັກສອງແຂນ ໂຕຢູ່ທາງບໍ່ໜັກ. ໃສ່ກາງມັນເມື່ອກີ້ ເອົາໃຫ້ມັນດອງ ເອົາໃສ່ໃນຕົວນີ້ ຂຶ້ນແລ້ວ ກ່ອນຂອງ ແລ້ວປະສົມໜັກແລ້ວຂ້າງນີ້ເນາະ. ໂອ້ໂຫ ຕາມລະບົບ ມັນສຸດທ້າຍເດ້ ໜັກນະກວ່າເດີ. ໂອ້ ໜັກເລີຍເນາະ. ໂອ້ໂຫ ເອີ ໂອເຄ ບາດນີ້ ໄປ ໂອ້ໂຫ ໂອ້ໂຫ. ເອີ ຫາມລົງໄປຕິດກັນເລີຍ ນີ້ ດູນີ້ ເອົາລົງຕິດກັນເລີຍ ມາ ຈັບເສົາໃຜເສົາມັນ ຫາມລົງຕິດກັນເລີຍ. ເອົາເດີ ຄູ່ບໍ່? ເອີ ມັນຈະຄູ່ກັນບໍ່ບັດ? ບໍ່ຄູ່ແລ້ວບັດ. ເສົາກາງນີ້ນີ້ ມາເອົາປະແຈນີ້ໄປກ່ອນ ກີ້ນີ້ມັນຈັບກັນ ເອີ ເອີ ຕົວນັ້ນມັນຕິດລະ ບໍ່ຫັນເລີຍ. ເອີ ຫັ້ນລະ ເອົາລະແມ່ດອງ ເອົາຫັນນີ້ ຈົບໄປກ່ອນດອງ ຈົບໄປກ່ອນ ຈົບເຂົ້າຕິດກັນກ່ອນ. ເອົາຍົງຂຶ້ນມັນບໍ່ຫຼຸດດອກ. ເອີ ຍົງ ເອີ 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 ພໍ. ບໍ່ ຖອຍຫຍັບເຂົ້າມາອີກບໍ່? ຮະ? ຖອຍຫຍັບເຂົ້າມາອີກໜ້ອຍໜຶ່ງ. ເອົາຄູ່ເພື່ອນບໍ່? ມັນອັນນັ້ນ ບໍ່ຈັກ ມັນວິດຕົວກະຕໍນະ. ແລ້ວແຫຼະ ບໍ່ມີຫຍັງ ບໍ່ມີຝົນ ມີແຕ່ເຮົາປູສາດຄຸມເຮືອນເລີຍ. ໂອ້ ກໍເຫັນແລ້ວນະໝໍ. ກິນໄດ້ລະໝໍ້ ເອົາໄວ້ທາງງານນີ້ ໄວ້ທາງງານ ບໍ່ຢ່າງຫຍັງ ໄປຊິຢາກເອົານີ້ ໄປຊິຢາກ ມັນແມ່ນແນວ ເອົາ ເຂົ້າມາ ເຂົ້າມາ ບໍ່ ມັນ ເຂົ້າມາ ເຂົ້າມາ ໄປ ໄປ ປິດເຮືອນເລີຍ ເອົາ ຄຸນກໍເອົານັ້ນອອກ ເອົາ ເອົາ ທຳມືເດີ ເອົາ ຍົກເສົາກາງກ່ອນ ເສົາກາງດອກ ຍັງບໍ່ໄດ້ບໍ່? ກາງ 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 ຍັງ ຍັງ ໄປແລ້ວ ເສົາກາງໄປ ນີ້ ພຸ້ນນະ ຕິດເຮືອນເລີຍເນາະ ເອົາຕິດໂລດ ເອົາ ໂອເຄ ຕິດແລ້ວແຕ່ວ່າ ເອົາມາ ໂຕນີ້ລົງມາໃສ່ ເອົາໃສ່ ເອົາໃສ່ມາ ໂຕນີ້ມັດ ມັດໃສ່ເສົາເຮືອນເລີຍ ຢ່າລົ້ມເດີ ເຮົາກໍມັດຕິດ ເອົານັ້ນອອກກ່ອນ ໄດ້ແລ້ວບໍ່? ປະຕີນໜຶ່ງໃຫ້ມັນຖອດເອົາຕີນໜຶ່ງ ເອົາຕີນໜຶ່ງ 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 ຮະ ຕີນໜຶ່ງຖອດເອົາ ໂອ້ ມັນໂຍກໄດ້ ມັນໂຍກ ໂອ້ ມັນໜັກໄດ້ ໂຍກໄດ້ ໜັກ ໂອ້ ຫາງສອງຄົນ ເຮັດຂອງ ມາ ມາ ຄົວນ້ອງໝາຍພີ່ນ້ອງເອີຍ ຂ້າວໃຫຍ່ ໄດ້ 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 ຕາມກັນຢູ່ ຂ້າວຕົວນີ້ບໍ່ດີ ຕົວນີ້ ຕົວນີ້ໃຫຍ່ ພໍດີແລ້ວ ຜູ້ລະຂາເລີຍນະ ຄັນມາແລ້ວກໍໄດ້ ຄົນບໍ່ຄົບ ຄູ່ລະ ຄູ່ລະ ຄູ່ລະວັນນີ້ ເອົາມານີ້ ເອົາແມ່ ເຕັມອອກແມ່ ເອົາມາຕິດກັບຕົວນີ້ເລີຍ ເອົາມາຕິດເລີຍ ໄດ້ແລ້ວບາດ ມີແຕ່ຕົວໃດມັນເຂົ້າ ເຂົ້າ ເອົາອີກສາມ ບໍ່ໄດ້ຈັ່ງ ຕົວທີສີ່ ເອົາຍອດລົງ ເພາະວ່າມັນເປັນອັນນັ້ນເດ້ ເວລາເຮົາຊິຕັກບາດ ເອົາມາຕັກບາດ ຄືບໍ່ກາງ ອັນນີ້ສອງ ອັນນີ້ສອງ ຕັ້ງຢູ່ນີ້ໂລດ ເຮົາຍົກຂຶ້ນຕິດກັນ ກໍຕັ້ງບາດຢູ່ນີ້ໂລດ ຕັ້ງຢູ່ໃນກາງເຕັນເລີຍ ຕັ້ງບາດໃນເຕັນເລີຍໂລດ ຕິດກັນໂລດແຫຼະ ຕິດກັນເລີຍ ມັນແຂງ ມັນຫຼາຍ ຫຼາຍເລີຍ ແຕ່ວ່າເຕັນທີສາມນັ້ນ ມັນຊິໄດ້ໃສ່ອັນເດ້ ຊິໄດ້ໃສ່ໂຕະ ໄດ້ໃສ່ໂຕະເຕັນໜຶ່ງ ເພາະວ່າຜູ້ສາດ ຈະສາດບໍ່ພໍນະ ເຮົາຕັ້ງກອງບຸນຢູ່ພຸ້ນເນາະ ເຮົາຊິໃຊ້ໂຕະ ທັງສີ່ເອົາມາອີກພີ່ນ້ອງເອີຍເນາະ ຊອກເຕັນເພິ່ນວ່າ ຕອນນີ້ໄດ້ແຕ່ສີ່ ເອົາຫົກເຕັນພີ່ນ້ອງທີ່ສັ່ງໄວ້ ຈັກຊິຖືກເຕັນເທົ່າໃດເນາະ ດຽວວັນນັ້ນຖາມທາງພໍ່ພີ່ນ້ອງເອີຍ ບໍ່ ຍາຄູມັນບິດແລ້ວ ອັນຕົວແຂກນັ້ນ ເຮົາມ້ຽນແລ້ວ ບັດຮອດມື້ຕັກບາດ ເຮົາບໍ່ໃຫ້ມີໂຕະແລ້ວ ເຮົາອອກແລ້ວ ຊ່ວງຮອດມື້ຕັກບາດ ໂອ້ ແຮງເນາະນີ້ເນາະ ຫຼາຍຄົນນະຫວາ ແຮງໂພດ ບ່າວຫອຍກັບນ້ອງຈ້ອຍ ເອົາມາເພີ່ມ ນ້ອງສະຫຼາ ເຈົ້າ ຫຼາເຈົ້າຫຼາ ຫາກະຕື່ນ ຫາກະຕື່ນນອນ ໄປ ແນ່ ຫຼຸດແລ້ວທາງນັ້ນ ໄປເລີຍ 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 ໃສ່ເລີຍ ໃສ່ກ່ອນຕົວໜຶ່ງ ອະ ຈັບໃສ່ເລີຍພໍ່ ຫຼຸດອອກມາແລ້ວ ຄົນດຽວ ບໍ່ຈັບນີ້ດອກ ບໍ່ຕ້ອງຫາກະແຈລັອກເລີຍ ຈັບໃສ່ລາວເລີຍ ມີແຕ່ຊຽນກາງເຕັນ ດຽວມາ ດຽວລັອກໄວ້ ບິດລັອກໄວ້ກ່ອນ ມັນຫັນໄດ້ບໍ່ລະ? ບໍ່ໄດ້ດອກ ແຈພຸ້ນແຫຼະ ແຈ 14 ບໍ່? ແຈຍັງ 14 ມາແລ້ວກໍອັນນັ້ນເຮົາຫາໄປຕັ້ງລຽງກັນຈະມາລັອກ ຍັງຊິໄດ້ເອົາມາອີກແລ້ວບໍ່ ພໍ່ເຕັນ? ໂດຍ ເອົາມາອີກສອງບໍ່? ໂດຍ ຄືສັ່ງແລ້ວເພິ່ນວ່າຫົກເນາະ ໄດ້ແຕ່ສີ່ ຫົກອັນ ຍັງຊິມາອີກ ຮະ ບໍ່ໄດ້ຊ້ຳລາຄາປີກາຍນີ້ ໄປເລີຍ ໄປເລີຍນະຕົວນີ້ ຂຶ້ນລາຄາ ຈັກລາຄາແພງ ໄດ້ຈັກວ່າຂຶ້ນ ເຕັນເທົ່າໃດ? ເຕັນ ອັນໜຶ່ງ 350,000 ອັນໜຶ່ງ 350,000 ຫົກອັນ ຫົກອັນ ແມ່ນເທົ່າໃດບາດນີ້ເນາະ? 2 ລ້ານປາຍ 2 ລ້ານປາຍບໍ່? 33 ຄູນ 6 ເດ້. ຂາຍໄປໃຫ້ຊົງ 2 ລ້ານ 2 ລ້ານ 1 ແສນ. ອັນຄືບໍ່ເຂົ້າ ມັນດິນມັນງຽງ ດິນມັນງຽງ. ຕາເວັນພີ່ນ້ອງເອີຍ ຍາມເຊົ້າເນາະ 2 ລ້ານປາຍໆນີ້ແຫຼະ ພີ່ນ້ອງເອີຍ ຫົກເຕັນ ໂທ້ ຖືວ່າແພງຂຶ້ນເນາະ ການຕະຫຼາດເອົາຂຶ້ນ ມັນກະຂຶ້ນໄປນຳເນາະ. ຍັງຊິມາອີກສອງອັນໃດ ຫົກອັນ. ເອີ ກາງບ່ອນເຮົາ ອັນ ຮັບ ແມ່ນແຫຼະ ຮັບຊອງຮັບຫຍັງເດ້ ແຖວໆນັ້ນແຫຼະ ແຖວຕໍ່ໜ້າເຮືອນທາງພຸ້ນແຫຼະ. ເອົາ ຍົກຂຶ້ນຊະ ຕົວນີ້ເອົາໄປໃສກໍໄປ ໄປໃສກໍໄດ້ ມັນກວ້າງເລີຍ. ໂອ້ຍ ລະກວ້າງເລີຍ ກວ້າງ ເອົາຕໍ່ໆໆກັນລົງໄປເລີຍ ຮັບເລີຍ ແລ້ວກໍຄືເກົ່າອັນນັ້ນເນາະ. ເອີ ເອົາຕະກຽບບານຕັ້ງໄວ້ ເອົາໄປເປັນຫຍັງ ເປັນແຜນ ຈັ່ງເອົາໄປ ມາກ່ອນ ເຕັ້ນມາກ່ອນ. ເອີ ເອົາ ຍັງຢູ່ໃນໂຕນີ້ ຫັ້ນຕິດກັນອີກບໍ່? ນີ້ ຂ້ອຍວ່າຕິດກັນຄືເກົ່າ ຄັນບໍ່ຕິດແລ້ວກໍ ເຫັນບໍ່ຕິດແລ້ວ ເອົາສ່ຳນີ້ ເຫັນບໍ່? ໂອເຄກັນ ເອົາສ່ຳນີ້ໄປພຸ້ນ ເດີນວາງໂຕເລີຍກໍໄດ້ ເອົາພຽງກັນເລີຍ ເອົາເລີຍ ເອົາພຽງກັນເລີຍແຫຼະ. ເຮັດເລີຍກໍງາມຢູ່. ມັນເຮັດຫ່ວງເລີຍເນາະ ເອົາໃສ່ໂຕະກ່ອນ. ເອີ ເອົາໂຕະຕັ້ງນີ້ ຕັ້ງຂາສອງເຕັ້ນມານີ້ ຕັ້ງໂຕະສອງເຕັ້ນຂຶ້ນພຸ້ນເລີຍ ປູສາດເອົາ. ຢ້ານວ່າມັນບັງຕະຫຼອງ ວ່າຢ້ານວ່າມັນບັງໄດ໋ ເພິ່ນນັ່ງຕັ້ງນັ່ງສາດທາງພຸ້ນ. ໃຫ້ໃສ່ໂຕະໄດ້ແຕ່ ເຕັ້ນດຽວ ອັນດຽວ. ນີ້ ຄັນອັນດຽວກໍໃສ່ອັນດຽວ ເອົາ ໃສ່ໂຕະ ບໍ່ໄດ້ດອກເທື່ອ. ເອີ ອ່ະ ຍົກມາ ຍົກມາ. ເອົາບໍ່ໄດ້ ເພິ່ນບໍ່ມັກຈັ່ງອັນນັ້ນ ຈັ່ງຍ້າຍ ໃຫ້ມັນກວ້າງ ເນື້ອທີ່ກວ້າງ. ເອົາໄປໃຫ້ຊາວນະ ເອີ ໄດ້ລະ ຈຽງ ເອົ້າ ຍັງມັນໄປຜິງໄຟບາດນີ້. ບອກແລ້ວໃຫ້ຢ່າ ຈະບອກຢູ່. ຍົກ ເອີ ເຮີດ ອ້າຍ ໄປພຸ້ນ ເຂົາລ້ຽງກັນບໍ່? ໂອເຄ ບາດນີ້ຮຽບຮ້ອຍ. ບາດນີ້ລັອກ ເອົາກະແຈມາລັອກໄວ້ບາດນີ້. ເອົາກະແຈຫັນໄວ້. ມື້ເຊົ້ານີ້ພີ່ນ້ອງເອີຍ ບັນຍາກາດດີໆເນາະ ຕາເວັນຂຶ້ນຍາມເຊົ້າ. ແດດກຳລັງສ່ອງ. ແລະຈະມັດ ມັດ ມັດ ມັດເດ້ເນາະ ເຂົາມັດກໍບໍ່ແຮງແລ້ວ ລົມປິວ. ສີດນ້ຳບາດ ໂອ້ຍ ເປີດຮ້ອນ ຮ້ອນໃສໃດນຳກໍເບິດ ແປັບດຽວກໍເບິດ. ສີດໂລດ ເບິດຈັ່ງໃດສີດ ສີດ ເບິດໃດ ເບິດຈັ່ງໃດສີດ ສີດຈັ່ງນັ້ນ. ອັນນັ້ນເຫັນຢາກຄັກກໍເມືອເອົາສາຍເຮົາຢູ່ເຮືອນ ສາຍຕົວຍາວອະ ຕົວມາເດີນ ເອົາໄດຂອງນ້ອງຫຼ້າເລີຍ. ໂຢ ມັນກໍໄດ້ເອົາມາແຫຼະ ເມືອເອົາ ເຮົາເຮັດງານເນາະ. ຈັ່ງບໍ່ມີຂີ້ຝຸ່ນເລີຍ. ພຸ້ນແຫຼະ ຜູ້ຫົດໜ້າບ້ານພຸ້ນແຫຼະ ຫົດກໍໄດ້. ເຫັນ ເຫັນ ເຫັນຂີ້ຝຸ່ນກໍໄດ້ ນ້ອງຫຼ້າ ຖືວ່າຮຽບຮ້ອຍ ສອງມື້ສີ່ຍັງບໍ່ເບິດນ້ຳ. ບໍ່ເບິດດອກ ໄດ້ທັງໃດ ເຂົ້າໃຈເດ້ 5 ນາທີ. ຄັນໂຕນັ້ນລະບໍ່ເບິດ ໂຕນັ້ນ ໂຕຢູ່ແທງນ້ຳນະ. ເອີ ສ່ຳຊິເບິດໂຕນັ້ນ ຈົນເບິດໃນແທງພຸ້ນແຫຼະ. ດຶງ ເອີ ດຶງຂອງອັນນັ້ນນະ ຂອງນ້ອງໝາຍນີ້ກໍໄດ້. ເອີ ນ້ອງໝາຍດຶງອອກມາຫົດ ຂອງນ້ອງໝາຍກໍຍາວຢູ່ສາຍ. ໂຕນັ້ນກໍຫົດເຈນະ. ເອີ ໝໍ້ເຈໄດ້ກໍດຶກເຈນະ. ຈຸ່ມໃສ່ຫຼາຍໆ. ລູກມັນເປີດໄດ້ໄໝ? ເຂົາໄປເປີດແລ້ວຖ້ວຍ ໄປເປີດໂລດ. ຢ່າໄດ້ບາດນີ້ ຢ່າໄດ້ ຢ່າ. ໂທ້ ພີ່ນ້ອງ ບັນຍາກາດຍາມເຊົ້າ. ເອີ ມາໄດ້ ໄປມີສາວມາໄດ້. ເອີ ເອີ ຈ່ອຍເນາະ ຈ່ອຍໄປເນາະ. ເອີ ຄຳແລ້ວຢູ່ນີ້. ເ ໄປພີ່ນ້ອງເອີຍ. ໄອຕິມເດ້ ໄອຕິມເດ້ ໄອຕິມມີບໍ່ຜູ້ສາວ? ບໍ່ ຄຳນະ ຍັງຄຽດແຄ້ນ ຍັງທັນໄດ້ແກ້ມືຊ້ຳນະ. ຄັນແກ້ມືແລ້ວວ່າເນາະ ໄດ້ ຢ່າໄປເຮັດເດ້ ເອົາບາບຕື່ມເດ້. ວ່າຊິເອົາມາອີກສອງເຕັນ ຊິກາງໝ່ອງໃດບາດນີ້? ບ່ອນເຊັກຊີອັນໜຶ່ງ ແລະບ່ອນເຮົາຢູ່ເຮັດກິນອັນໜຶ່ງ. ບ່ອນທີ່ວ່າຮັບຊອງຮັບຫຍັງຫັ້ນແຫຼະເນາະ. ໂດຍ ບ່ອນເຊັກຊີ ຢູ່ທາງພຸ້ນແຫຼະ ຕໍ່ໜ້າບ້ານເພິ່ນເລີຍບໍ່? ໂດຍ ທາງພຸ້ນແຫຼະເນາະ ທາງເຂົ້າພຸ້ນແຫຼະ ຈັ່ງຄື ນີ້ແຫຼະ ເອົາຕົວນີ້ເລີຍ ບ່ອນໂຕະຕັ້ງຢູ່ ຫຼື ຄວາມໂຕະຫີນອ່ອນເຈົ້າ. ແມ່ນ. ຕະຫຼອງຫົດແຫຼະ ໃສ່ໄປຫົດແຫຼະ ພີ່ນ້ອງ ໜ້າບ້ານພຸ້ນແຫຼະ ມັນຂີ້ຝຸ່ນລົດຄົນມານະ ມັນກຸ້ມກຸ້ມກຸ້ມ. ແຈ້ງ ມັນກໍ 2,100,000 ນັ້ນລະ. ໂດຍ ເປັນພີ່ນ້ອງເອີຍ. ເອົາ ທາງແມ່ຈະໄປທາງໃດແມ່ບັດນີ້? ເອົາສາວ ສາວມັນມາລ້າງຖ້ວຍ ລົງໄປຈັງຫັນບໍ່? ໂດຍ ໄປຈັງຫັນ. ທາງພໍ່ລົງໄປສົ່ງພີ່ນ້ອງເອີຍ ກະຊິຍ່າງເພື່ອຊິຮອດວັດນີ້ພໍແຮງຢູ່ ຍັງເຢັກຢູ່ທາງແມ່ກໍໄດ້ ຍັງບໍ່ເຊົາ ໂກະໂກຍໄປຢູ່. ລົງໄປຈັງຫັນພີ່ນ້ອງເອີຍ ຢູ່ວັດບ້ານໃຫຍ່ພຸ້ນແຫຼະເນາະ. ໄປໆ ພີ່ນ້ອງເອີຍ ໂອເຄ ບັດນີ້ເນາະ ສຳລັບຄລິບນີ້ດຽວຊິຂໍໂຕໄປກ່ອນພີ່ນ້ອງເອີຍ. ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະພີ່ນ້ອງເນາະ. ອັນນີ້ກໍພີ່ນ້ອງເອີຍ ກາງເຕັນ ຖ້າວ່າໃຜຢາກເຂົ້າມາຊ່ອຍທາງນ້ອງຫຼ້າຜູ້ລະເລັກຜູ້ລະໜ້ອຍກໍເຂົ້າມາໄດ້ພີ່ນ້ອງເອີຍເນາະ. ພໍໄດ້ຈ່າຍຄ່າເຕັນເພິ່ນພີ່ນ້ອງເອີຍ 2 ລ້ານປາຍໆນີ້ແຫຼະເນາະ. ເອົາ ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ເອົາ ບາຍບາຍ ສະບາຍດີ. ເອົາ ພີ່ນ້ອງເອີຍເນາະ ໂທ້ ພໍດີມາຄົບຫົກເຕັນບາດ ພີ່ນ້ອງເອີຍ ເພິ່ນເອົາມາອີກແລ້ວເນາະ. ຕອນນີ້ກໍຕັ້ງຂຶ້ນໄປແລ້ວພີ່ນ້ອງເອີຍ ສີ່ ຍັງອີກສອງນີ້ແຫຼະ ທີ່ເພິ່ນກຳລັງແກ່ມາຢູ່. ບໍ່ຍາກເນາະ ບາດດຽວໂລດ. ເອັດ ຕອນນັ້ນນະ. ໂອ້ ເຮືອນຄົວໜຶ່ງ.